ນີ້ເນາະພີ່ນ້ອງ ເຮົາມາເຫັນເລົ້າໂຕນີ້ອີກເນາະພີ່ນ້ອງ ເລົ້າເຂົ້າເຂົາເຈົ້າເນາະ ເລົ້າເຂົ້າ ຫຼືວ່າຍຸ້ງເຂົ້າເນາະພີ່ນ້ອງ ເຮັດດ້ວຍເສົາລະເບີດໂລດທ່ານຜູ້ຊົມ. ເລົ້ານີ້ແຮງໂຫດພີ່ນ້ອງ ນ້ຳນີ້ນ້ຳພູບໍ່ແມ່? ນ້ຳມາແຕ່ພູບໍ່? ໂອ້ ນ້ຳມາແຕ່ພູເນາະ. ສະບາຍດີແມ່ ມາແຕ່ໃສນີ້? ແມ່ເຖົ້າ ຈະມາແຕ່ໃສ? ເກັບກາເຟບໍ່? ໂອ້ ອີຫຍັງອັນນີ້ ກາເຟບໍ່ແມ່ເຖົ້າຢູ່ນີ້? ເບິ່ງ ຂໍເບິ່ງແດ່. ໂອ້ ກາເຟເນາະ. ກາບສະບາຍດີທ່ານຜູ້ຊົມ ມື້ນີ້ມາຢູ່ກັບຊ່ອງໂຕເລຊົນນະບົດ ສປປ ລາວ ຄືເກົ່າພີ່ນ້ອງ. ມື້ນີ້ເຮົາກໍໄດ້ເດີນທາງໄປທີ່ໝູ່ບ້ານຈະລິງເນາະ ເພື່ອໄປຖ່າຍທອດວິຖີຊີວິດການເປັນຢູ່ຂອງເຂົາເຈົ້າ ແລ້ວກໍໄປຊົມບ້ານເຮືອນເຂົາເຈົ້າວ່າເຂົາເຈົ້າເຮັດຫຍັງແດ່ເນາະພີ່ນ້ອງເນາະ. ໄປທ່ານຜູ້ຊົມ ຖ້າພ້ອມແລ້ວກໍຢ່າລືມຝາກກົດໄລກົດແຊຊ່ອງເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບຕໍ່ໄປຂອງຂ້າພະເຈົ້າເນາະພີ່ນ້ອງເນາະ. ໄປເບິ່ງກັນເລີຍ. ລະຫວ່າງການເດີນທາງໄປບ້ານຈະລິງທ່ານຜູ້ຊົມ ນີ້ເນາະ ທຳມະຊາດພີ່ນ້ອງ ເປັນໄຮ່ເຂົ້າເຂົາເຈົ້າ. ໂອ້ຍ ພີ່ນ້ອງ ເຮັດຢູ່ຕາມພູເລີຍເນາະພີ່ນ້ອງເນາະ. ນີ້ເສັ້ນທາງພີ່ນ້ອງ ເສັ້ນທາງກໍຢາກສະບາຍແດ່ເນາະພີ່ນ້ອງ ເພາະວ່າມັນຢູ່ແບບວ່າມັນສະບາຍແດ່ເນາະພີ່ນ້ອງ ມັນບໍ່ຊົນນະບົດປານໃດເນາະ. ທົ່ງໄຮ່ທົ່ງນາເຂົາເຈົ້າພີ່ນ້ອງ. ດຽວຮອດບ້ານແລ້ວເຮົາຈັ່ງຊິພາທຸກຄົນໄປເບິ່ງບ້ານເຂົາເຈົ້າເນາະພີ່ນ້ອງເນາະ. ສະບາຍດີ ມາແຕ່ໃສ? ມາແຕ່ໃສນີ້? ມາແຕ່ໄຮ່ບໍ່? ຍັງໄກບໍ່ບ້ານຈະລິງ? ໂອ້ ນີ້ເນາະທ່ານຜູ້ຊົມ ເປັນ ມາແຕ່ໃສນີ້ແມ່ເຖົ້າ? ມາແຕ່ນາບໍ່? ໂອ້ ເຈົ້າສູບກອກເນາະ. ໂອ້ ບ້ານຈະລິງຍັງໄກບໍ່ແມ່? ບໍ່ໄກ. ໂອ້ ເຈົ້າຄົນບ້ານຈະລິງເນາະ. ໂອ້ ນີ້ເນາະທ່ານຜູ້ຊົມ ເຮົາຊິໄປບ້ານເພິ່ນເນາະ ບ້ານຈະລິງເນາະ ຊິພາໄປເບິ່ງວ່າເຂົາເຈົ້າເຮັດຫຍັງແດ່ເນາະພີ່ນ້ອງ. ນີ້ເພິ່ນມາແຕ່ນາເນາະພີ່ນ້ອງເນາະ. ນີ້ ໂອ້ ສູບກອກ. ຂອບໃຈເດີແມ່ເດີ. ນີ້ທ່ານຜູ້ຊົມ ເສັ້ນທາງໄປທາງນີ້ເນາະພີ່ນ້ອງເນາະ. ສະບາຍດີແມ່ ມາແຕ່ໃສນີ້? ແມ່ເຖົ້າ ຈະມາແຕ່ໃສ? ເກັບກາເຟບໍ່? ໂອ້ ອີຫຍັງອັນນີ້ ກາເຟບໍ່ແມ່ເຖົ້າຢູ່ນີ້? ເບິ່ງ ຂໍເບິ່ງແດ່. ໂອ້ ກາເຟເນາະ. ໂອ້ ໄກບໍ່ສວນເຈົ້າແມ່ເຖົ້າ? ໄກບໍ່? ໂອ້ ໂດຍໆໆໆ ນີ້ທ່ານຜູ້ຊົມ ເພິ່ນມາແຕ່ເກັບກາເຟເນາະ. ໂອ້ ໄປຜູ້ດຽວບໍ່ແມ່ເຖົ້າ? ໄປຜູ້ດຽວ. ໂອ້ ເມື່ອຍແລ້ວເນາະ ແບກເພື່ອຊິຮອດເຮືອນເນາະ. ເນາະ ທ່ານຜູ້ຊົມ ເພິ່ນມາແຕ່ສວນເນາະ ເພິ່ນ ເຈົ້າບໍ່ທັນຂາຍບໍ່ກາເຟແມ່ເຖົ້າ? ໂອ້ ໂອ້ ໂດຍໆ ມັນຕົ້ນບໍ່ທັນລົກມັນເນາະ. ນີ້ເນາະທ່ານຜູ້ຊົມ ປ້າຍບ້ານຈະລິງຮອດແລ້ວເນາະທ່ານຜູ້ຊົມ. ເຮົາຊິພາທຸກຄົນໄປເບິ່ງວ່າຈັ່ງໃດແດ່ ບ້ານເຮືອນເຂົາເຈົ້າ ເຂົາເຈົ້າເຮັດຫຍັງແດ່ເນາະທ່ານຜູ້ຊົມເນາະ. ໄປ ທ່ານຜູ້ຊົມ ຕອນນີ້ເຮົາກໍໄດ້ເດີນທາງມາຮອດໝູ່ບ້ານຊົນນະບົດເນາະພີ່ນ້ອງ ບ້ານຈະລິງເນາະພີ່ນ້ອງ ເປັນທີ່ຮຽບຮ້ອຍແລ້ວ. ເຮົາກໍຊິພາທຸກຄົນໄປເບິ່ງເນາະພີ່ນ້ອງ ວ່າເຂົາເຈົ້າໃຊ້ຊີວິດຢູ່ຈັ່ງໃດ ບ້ານເຮືອນເຂົາເຈົ້າເປັນແນວໃດເນາະພີ່ນ້ອງເນາະ. ໄປທ່ານຜູ້ຊົມ. ນີ້ພີ່ນ້ອງ ຢູ່ຕາມພູເນາະພີ່ນ້ອງ ບໍລິເວນໃນທາງນີ້ກໍເປັນພູຜາເນາະພີ່ນ້ອງ ທາງນີ້ກໍພູທ່ານຜູ້ຊົມ ທາງນັ້ນກໍພູເນາະ. ໂອ້ ຢູ່ຕິດກັບພູເນາະພີ່ນ້ອງ. ນີ້ກໍເປັນໂຮງຮຽນເນາະ ໂຮງຮຽນບ້ານຈະລິງເນາະພີ່ນ້ອງ. ໂຮງຮຽນເຂົາເຈົ້າກໍແບບນີ້ ຄືຊິມີແຕ່ປະຖົມທ່ານຜູ້ຊົມ ບໍ່ມີ ມ.ດອກ. ໄປພີ່ນ້ອງ ເຂົ້າໄປໃນໝູ່ບ້ານ. ທ່ານຜູ້ຊົມ ບ້ານນີ້ມີເຮືອນຊົງເດີມເລີຍທ່ານຜູ້ຊົມ. ນີ້ ຍັງມີເຮືອນຊົງເດີມຢູ່ເນາະ ບ້ານກະລິງ. ໂອ້ ເຂົາເຈົ້າບໍ່ຢູ່ເຮືອນພີ່ນ້ອງ. ຂໍຖ່າຍແດ່ເດີ. ເຮັດຫຍັງແມ່ເຖົ້າ? ແປ້ງ ແປ້ງ ແປ້ງ. ໂອ້ ແປ້ງ ແປ້ງ ແປ້ງເຮັດເຫຼົ້າບໍ່ແມ່ເຖົ້າ? ໂອ້ ນີ້ທ່ານຜູ້ຊົມ ລາວເຮັດແປ້ງ ເຮັດເຫຼົ້າ ເຮັດເຫຼົ້າໄຮ່ບໍ່? ໂອ້ ເອົາຫຍັງປະສົມແມ່ເຖົ້າ? ເຂົ້າບໍ່? ເຂົ້າ ເຂົ້າ ເອີ ເຂົ້າ ໂອ້ ເຂົ້າກັບແປ້ງເນາະ. ເຂົ້າກັບແປ້ງ. ໂອ້ ແປ້ງໃບໄມ້ ກັບໃບໄມ້ບໍ່? ແປ້ງໃບໄມ້ ແປ້ງກັບແປ້ງໄມ້. ໂອ້ ໂອ້ ອັນເຮັດກັບໃບໄມ້ເນາະ. ໃບມັນນີ້ ໃຊ່ແມ່ ຂໍເບິ່ງແດ່. ຈັບເທື່ອ. ໂອ້ ນີ້ເນາະ ເປັນແປ້ງເນາະ. ໂອ້ ໃບໄມ້ເອົາແຕ່ປ່າບໍ່? ເອົາແຕ່ປ່າ. ໂອ້ ນີ້ນະທ່ານຜູ້ຊົມ. ເຈົ້າຢູ່ໃສ? ຂອບໃຈເດີແມ່ເດີ. ຂອບໃຈ ຂອບໃຈ. ໄປທ່ານຜູ້ຊົມ ໄປເລາະເບິ່ງຢູ່ນະພີ່ນ້ອງເນາະ ບ້ານເຮືອນເຂົາເຈົ້າ. ນີ້ທ່ານຜູ້ຊົມ ເປັນບ້ານຈະລິງເນາະພີ່ນ້ອງເນາະ. ໂອ້ ສະບາຍດີແມ່ເຖົ້າ ເຮັດຫຍັງ? ຫົດຜັກບໍ່? ໂອ້ ຜັກບໍ່ໄດ້ໃສ່ປຸ໋ຍເດ້ເນາະແມ່ເຖົ້າເນາະ. ໂອ້ ຜັກທຳມະຊາດເນາະ. ໂອ້ ໃສ່ແຕ່ຂີ້ງົວແມ່ນບໍ່? ນີ້ເນາະທ່ານຜູ້ຊົມ ໂອ້ ເພິ່ນຫົດຜັກເນາະພີ່ນ້ອງ ຍາມແລງໆ ພີ່ນ້ອງຕາມຊົນນະບົດ. ນີ້ ໂອ້ ຂອບໃຈເດີແມ່ເດີ. ໄປທ່ານຜູ້ຊົມ ໄປເບິ່ງອີກເຈົ້າເນາະ. ຄືຊິເປັນບໍລິເວນບ່ອນເຮັດຮີດເນາະພີ່ນ້ອງ ເພາະວ່າມີເສົາຫຼັກເຂດນີ້ພີ່ນ້ອງ. ນີ້ ບັນຍາກາດຍາມແລງໆ ພີ່ນ້ອງ ຕາມຊົນນະບົດໃຫ້ພີ່ນ້ອງເບິ່ງເນາະ. ໂອ້ ທ່ານຜູ້ຊົມ ນີ້ເປັນເຫຼັກພີ່ນ້ອງ ຄ້າຍຄືລະເບີດເກົ່າເນາະພີ່ນ້ອງເນາະ. ນີ້ ຄືຊິແມ່ນລະເບີດນະພີ່ນ້ອງ ເປັນເສດລະເບີດນະ ເພິ່ນເອົາມາເຮັດບ່ອນປູກຜັກເນາະທ່ານຜູ້ຊົມ. ນີ້ ໂອ້ ບ້ານເຂົາເຈົ້າພີ່ນ້ອງ. ໄປພີ່ນ້ອງ ຊິພາເລາະໄປເບິ່ງທາງນັ້ນເນາະ. ໄປທ່ານຜູ້ຊົມ ໄປເລາະ. ໂອ້ ທ່ານຜູ້ຊົມ ເລົ້າພີ່ນ້ອງ ເລົ້າເຂົ້າເຂົາເຈົ້າ. ໂອ້ ນີ້ ເບິ່ງເສົາທ່ານຜູ້ຊົມ ເປັນລະເບີດເກົ່າພີ່ນ້ອງ. ນີ້ ລະເບີດແຕກເນາະ ເປັນຊາກຂອງລະເບີດທ່ານຜູ້ຊົມ. ເຂົາມາເຮັດເສົາເລົ້າພີ່ນ້ອງ. ໂອ້ຍ ພີ້ ມີຫົກເສົາທ່ານຜູ້ຊົມ. ເບິ່ງໃກ້ໆ ພີ່ນ້ອງ ພີ້ ເປັນເຫຼັກແທ້ເລີຍພີ່ນ້ອງ ລະເບີດແທ້ໆ ເລີຍເດ້ນີ້. ພີ້ ໂອ້ ເຂົາເຈົ້າມາເຮັດເສົາເລົ້າເນາະພີ່ນ້ອງເນາະ. ໂອ້ ພີ່ນ້ອງ ຄັກໆ ບໍ່ເຄີຍເຫັນພີ່ນ້ອງ. ໄປຖ່າຍຄລິບແຕ່ລະບ້ານກໍບໍ່ເຄີຍເຫັນວ່າເພິ່ນມີເສົາລະເບີດເນາະພີ່ນ້ອງເນາະ. ໂອ້ ເພິ່ນມຸງດ້ວຍເຫຼັກພີ່ນ້ອງ. ໂອ້ ຫຼັງຄາ ຄັກໆ ທ່ານຜູ້ຊົມ. ນີ້ ເລົ້າເຂົາເຈົ້າເນາະ ເປັນເສົາລະເບີດພີ່ນ້ອງ. ພີ້ ໄປທ່ານຜູ້ຊົມ ຊິພາເລາະໄປເນາະ ໃຫ້ທົ່ວໝູ່ບ້ານເນາະ ວ່າມີຫຍັງແດ່ອີກ ສິ່ງທີ່ແປກເນາະພີ່ນ້ອງ ໃນບ້ານນີ້ເນາະ. ແລ້ວກະຊິພາໄປຊົມບ້ານເຮືອນເຂົາເຈົ້ານຳເນາະທ່ານຜູ້ຊົມ. ໂອ້ ສັງເກດເບິ່ງເຮືອນແຕ່ລະຫຼັງທ່ານຜູ້ຊົມ ມີແຕ່ຟືນກອງໄວ້ເຕັມກອງລ່າງໂລດພີ່ນ້ອງເນາະ. ນີ້ ນີ້ ເປັນບ່ອນໄວ້ຟືນເຂົາເຈົ້າເນາະພີ່ນ້ອງ. ນີ້ ໂອ້ ສັງເກດເບິ່ງວ່າບ້ານນີ້ໂຄດສະອາດພີ່ນ້ອງ ແບບວ່າມັນສະອາດນະ ຂີ້ເຫຍື້ອອີ່ຫຍັງກໍບໍ່ສູ່ມີພີ່ນ້ອງ. ພີ້ ສັງເກດເບິ່ງ ຢູ່ຕາມພູເນາະທ່ານຜູ້ຊົມ ຕາມຕີນພູເລີຍ. ຄົນກໍຄືຊິບໍ່ທັນມາແຕ່ໄຮ່ແຕ່ສວນເນາະ ເພາະວ່າມັນບໍ່ທັນຄ່ຳປານໃດເນາະພີ່ນ້ອງ. ແຕ່ວ່າບ້ານນີ້ມັນດີແນວໜຶ່ງພີ່ນ້ອງ ໄຟຟ້າເຂົ້າມາແລ້ວເນາະ ຕາມໝູ່ບ້ານ ກໍເລີຍບໍ່ສູ່ເຫັນແບບວ່າເຂົາຕຳເຂົ້າເນາະພີ່ນ້ອງເນາະ ບໍ່ສູ່ເຫັນເຂົາຕຳເຂົ້າປານໃດເນາະ ເພາະວ່າເຂົາໃຊ້ໂຮງສີພີ່ນ້ອງ ເພາະວ່າໄຟຟ້າມັນເຂົ້າມາແລ້ວເນາະ. ມາທ່ານຜູ້ຊົມ ເຮົາຊິພາທຸກຄົນມາເບິ່ງເນາະ ໝ່ອງຊາວບ້ານເຂົາເຈົ້າມາເຕົ້າໂຮມກັນເນາະ ຊິແມ່ນບໍລິເວນນີ້ພີ່ນ້ອງ ບໍລິເວນທີ່ເຂົາເຈົ້າໃຊ້ນ້ຳເນາະພີ່ນ້ອງເນາະ ເປັນນ້ຳລິນພີ່ນ້ອງນີ້. ໂອ້ ຂໍຖ່າຍແດ່ເດີ ຂໍຖ່າຍແດ່ເດີແມ່ເດີ. ໂອ້ ຕັກນ້ຳເນາະ ຕັກນ້ຳກິນບໍ່ແມ່? ໂອ້ ນີ້ເນາະພີ່ນ້ອງ ເພິ່ນມາຕັກນ້ຳກິນເນາະພີ່ນ້ອງເນາະ. ໂອ້ ລຽມ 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 ໄອ້ເຕົາລຽມ ລຽມ. ໂອ້ ບ່ອນໃຊ້ນ້ຳນີ້ມີແຕ່ບ່ອນນີ້ບໍ່ແມ່? ມີແຕ່ບ່ອນດຽວນີ້ບໍ່? ໂອ້ ມີຫຼາຍບ່ອນເນາະ. ໂອ້ ຢູ່ພຸ້ນກໍມີເນາະ. ໂດຍ ໂດຍ ໂດຍ. ໂອ້ ອັນນີ້ເປັນລະເບີດບໍ່ນີ້ແມ່? ລະເບີດເກົ່າບໍ່ນີ້? ໂອ້ ນີ້ພີ່ນ້ອງ ນີ້ເປັນຊາກລະເບີດເກົ່າເນາະພີ່ນ້ອງ ທີ່ມັນແຕກເນາະ ໃນສະໄໝສົງຄາມເນາະພີ່ນ້ອງນີ້. ໂອ້ ທາງພີ້ກໍມີທ່ານຜູ້ຊົມ ນີ້ ມີສາມທ່ອນພີ່ນ້ອງນີ້ ທ່ອນໜຶ່ງ. ໂອ້ ພີ່ນ້ອງນີ້ ໂອ້ ຊາກລະເບີດເນາະພີ່ນ້ອງເນາະ ທີ່ແຕກມາແຕ່ສະໄໝສົງຄາມແຕ່ກີ້ເນາະພີ່ນ້ອງເນາະ ຝຣັ່ງປົກຄອງລາວເນາະ. ໂອ້ ເຂົາເຈົ້າຍັງບໍ່ຍ້າຍພີ່ນ້ອງ ຍັງປະຢູ່ບ່ອນເກົ່ານີ້ເນາະ. ເຮັດຫຍັງແມ່ເຖົ້າ? ໂອ້ ເກືອໝາບໍ່? ໂອ້ ໝາຈ້ະ. ໜາວບໍ່ແມ່ເຖົ້າ? ອາລຽນບໍ່? ໜາວ. ອາລຽນເນາະ. ໂອ້ ໝາເຈົ້າ ສີ່ໂຕນີ້ບໍ່ໝາເຈົ້າ? ສາມໂຕ ສີ່ໂຕນີ້ເນາະ. ໂດຍ ໂດຍ ໂດຍ. ນະທ່ານຜູ້ຊົມ ເພິ່ນເຮັດວຽກເນາະ ເກືອໝູເກືອໝາຕາມຊົນນະບົດພີ່ນ້ອງ ຍາມແລງໆເນາະ. ຂອບໃຈເດີແມ່ເດີ ໃຈ ຂອບໃຈ. ນີ້ນະພີ່ນ້ອງ ເຮົາມາເຫັນເລົ້າ ເລົ້າໂຕນີ້ອີກນະພີ່ນ້ອງ ເລົ້າເຂົ້າເຂົາເຈົ້າເນາະ ເລົ້າເຂົ້າ ຫຼືວ່າຍຸ້ງເຂົ້ານະພີ່ນ້ອງ ເຮັດດ້ວຍເສົາລະເບີດໂລດທ່ານຜູ້ຊົມ. ເລົ້ານີ້ແຮງໂຫດພີ່ນ້ອງ ພີ່ ໂອ້ ລະເບີດແທ້ໆເລີຍພີ່ນ້ອງນີ້ ນີ້ ນີ້ທ່ານຜູ້ຊົມ. ທາງນີ້ກໍແບບເປັນແບບ ເວົ້າລວມແລ້ວກໍຄືເສົາໂຊເນາະພີ່ນ້ອງເນາະ ເປັນເສົາລະເບີດພີ່ນ້ອງ ພີ່ ນີ້. ໂອ້ ທ່ານຜູ້ຊົມ ເປັນເສົາລະເບີດເລີຍແລ້ວເນາະ ເລົ້ານີ້ ມີຈັກເສົາ? ມີຫົກເສົາພີ່ນ້ອງ ຫົກ ເຈັດ ແປດເສົາເນາະ. ໂອ້ ຊາກລະເບີດຄືຊິຫຼາຍເນາະ ໝູ່ບ້ານນີ້ ເອົາລະເບີດມາເຮັດເສົາເລົ້າເນາະທ່ານຜູ້ຊົມ. ນີ້ ນີ້ພີ່ນ້ອງ ປະມານນີ້ເນາະ ໝູ່ບ້ານຂອງເຂົາເຈົ້າ ແລ້ວກະພາທຸກຄົນມາເບິ່ງວິຖີຊີວິດຕາມຊົນນະບົດນະ ວ່າເຂົາເຈົ້າເຮັດຫຍັງແດ່ຍາມແລງໆເນາະພີ່ນ້ອງເນາະ. ກະຊິປະມານນີ້ ພາມາເບິ່ງບ້ານເຮືອນ. ປະຊາຊົນສ່ວນຫຼາຍຢູ່ນີ້ ສ່ວນຫຼາຍຄືວ່າຊິເຮັດປູກມັນເນາະພີ່ນ້ອງເນາະ ແລ້ວກໍລ້ຽງສັດ ເຮັດໄຮ່ເຂົ້າເນາະພີ່ນ້ອງເນາະ ຕາມຊົນນະບົດພີ່ນ້ອງ. ຂ້ອຍແປກໃຈພີ່ນ້ອງ ໝູ່ບ້ານນີ້ສ່ວນຫຼາຍ ເຫັນແຕ່ຊາກລະເບີດພີ່ນ້ອງ. ເບິ່ງເລົ້າ ສ່ວນຫຼາຍເຂົາຊິເຮັດເປັນເລົ້າເຂົ້າເນາະພີ່ນ້ອງ. ນີ້ມາເບິ່ງເລົ້ານີ້ພີ່ນ້ອງ ເປັນເສົາ ມີເສົາລະເບີດອີກເນາະພີ່ນ້ອງເນາະ. ເພິ່ນເຮັດນີ້ດ້ວຍເສດລະເບີດເນາະພີ່ນ້ອງ ທີ່ມັນແຕກແລ້ວເນາະພີ່ນ້ອງເນາະ. ນີ້ ໂອ້ ນີ້ ສ່ວນຫຼາຍເລີຍພີ່ນ້ອງ ເຫັນມີແຕ່ເສດລະເບີດເນາະ ເຫຼັກລະເບີດພີ່ນ້ອງ. ນີ້ ສັງເກດເບິ່ງທ່ານຜູ້ຊົມ ເຫັນບໍ່ ເສົາ ມີແຕ່ເສົາລະເບີດເລີຍສ່ວນຫຼາຍ. ຄືຊິໃຊ້ໄດ້ຫຼາຍຮ້ອຍປີເນາະພີ່ນ້ອງ ພັນປີກະຢ້ານບໍ່ເພເນາະພີ່ນ້ອງ ເຫຼັກນີ້. ທ່ານຜູ້ຊົມ ນີ້ເປັນເຮືອນຊົງເດີມເນາະພີ່ນ້ອງເນາະ ນີ້ ທີ່ເຮັດດ້ວຍຫຍ້າພີ່ນ້ອງ. ນີ້ ປະມານນີ້ພີ່ນ້ອງ. ສະບາຍດີ ຫຼົກມັນລະບໍ່? ນີ້ເນາະພີ່ນ້ອງ ເປັນເຮືອນແບບມຸງຫຍ້າເນາະ ຊົງເກົ່າພີ່ນ້ອງ. ໂອ້ ໄທຊູ ລ້ຽມ ໄອ້ເຕົ້າລ້ຽມ. ອັນນີ້ກໍເປັນຖັງລະເບີດຄືເກົ່າພີ່ນ້ອງ. ໂອ້ຍ ມີແຕ່ຖັງລະເບີດເນາະບ້ານນີ້ພີ່ນ້ອງ. ນີ້ ສົງໄສເສດລະເບີດຊິຫຼາຍຂະໜາດເນາະທ່ານຜູ້ຊົມ. ເພິ່ນເອົາມາເຮັດໄວ້ປູກຜັກບົ່ວເນາະພີ່ນ້ອງ ປູກຜັກເນາະ ໄວ້ໃນຖັງລະເບີດ. ນີ້ພີ່ນ້ອງ ທາງນັ້ນກໍເປັນຫ້ວຍນ້ຳເນາະ ຫ້ວຍນ້ຳເຂົາເຈົ້າພີ່ນ້ອງ ຫ້ວຍທຳມະຊາດເນາະພີ່ນ້ອງ. ເບື້ອງນັ້ນກໍເປັນຫ້ວຍ ເບື້ອງນີ້ກໍເປັນໝູ່ບ້ານເນາະພີ່ນ້ອງເນາະ. ນີ້ ມາແຕ່ໄຮ່ບໍ່? ມາແຕ່ນາ. ໂອ້ ເນາະທ່ານຜູ້ຊົມ ເຂົາເຈົ້າມາແຕ່ໄຮ່ແຕ່ນາເນາະ. ມັນຄ່ຳແລ້ວພີ່ນ້ອງ ພີ້ ໄປພີ່ນ້ອງ ກັບພີ່ນ້ອງ ພົບກັນຄລິບໜ້າ. ມາແຕ່ໄຮ່ແຕ່ນາເນາະ ຕາມຊົນນະບົດພີ່ນ້ອງ. ນີ້ ທ່ານຜູ້ຊົມ ຫຼັງຈາກທີ່ເຮົາໄດ້ໄປຖ່າຍຄລິບເນາະ ໝູ່ບ້ານຊົນນະບົດພີ່ນ້ອງ ບ້ານຈະລິງ ເມືອງດາກຈຶງ ແຂວງເຊກອງ ເຮົາກໍຊິໄດ້ກັບເນາະພີ່ນ້ອງເນາະ. ຖ້າມັກຄລິບແບບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມຊ່ອງແດ່ເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບຕໍ່ໄປໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພົບກັນຄລິບໜ້າທ່ານຜູ້ຊົມ. ມັນຄ່ຳແລ້ວພີ່ນ້ອງ ນີ້ກັບເນາະ.